ມາ ສະບາຍດີພີ່ນ້ອງ ສະບາຍດີທຸກຄົນເນາະ. ມື້ນີ້ເຮົາກໍຈະມາກິນຕຳເຂົ້າປຸ້ນສູ່ທຸກຄົນເບິ່ງ. ນີ້ໆ ເຂົ້າປຸ້ນສົດໆໃໝ່ໆເລີຍ ຫາກັນໄປຊື້ມາເນາະ. ມາກິນນຳກັນພີ່ນ້ອງເອີຍ. ເຫັນຄລິບບ່າວທ້າວລາວກິນເນາະ ກໍເລີຍວ່າຢາກນຳເພິ່ນ ກໍເລີຍຈັດມາເລີຍຊະ. ຂອງບ່າວທ້າວກັບຂອງເຮົາຕ່າງກັນຂະໜາດເນາະທຸກຄົນເນາະ. ຂອງບ່າວທ້າວຈະມີຫົວຫອຍ ມີຫອຍປາກວ້າງນຳ ແລ້ວກໍເຂົ້າປຸ້ນນຳເນາະ. ແຕ່ວ່າອັນນີ້ເຮົາມີແຕ່ເຂົ້າປຸ້ນ ເພາະວ່າເຮົາໄປຊື້ຢູ່ຮ້ານແລ້ວບໍ່ໄດ້ມີຫອຍນຳ. ລືມບອກເຂົາເຈົ້າເນາະວ່າໃຫ້ເຂົາໃສ່ຫອຍໃສ່ຫຍັງໃຫ້ຫັ້ນນະ. ໂທສັ່ງແລ້ວກໍໄປເອົາມາເລີຍ. ນີ້ ອັນນີ້ຂະໜາດສັ່ງບໍ່ເຜັດແລ້ວເດ້ທຸກຄົນ. ຄັນສັ່ງເຜັດນີ້ຖືວ່າຍອມເລີຍ ຮ້ານນີ້ນະ. ສັ່ງບໍ່ເຜັດ ແຕ່ກໍຍັງເຜັດຢູ່ໜ້ອຍໜຶ່ງ. ຄັນວ່າເອົາປົກກະຕິແລ້ວແມ່ນເຜັດກວ່ານີ້. ຖ້າວ່າສັ່ງເຜັດແລ້ວແມ່ນ ອື້ຫື ຢ້ານກິນບໍ່ໄດ້ພຸ້ນລະ. ຖ້າວ່າມີໄມສຽງຂຶ້ນມາໜ້ອຍໜຶ່ງກໍດີເນາະທຸກຄົນ. ອັນນີ້ເຮົາບໍ່ໄດ້ໃຊ້ໄມເນາະ ໃຊ້ໂທລະສັບແລ້ວກໍອັດເລີຍ. ຄັນວ່າມີໄມຢູ່ກ້ອງບ່ອນກິນນັ້ນກໍຖືວ່າໂອເຄ ສຽງທີ່ວ່າເຮົາກິນ ສຽງທີ່ເຮົາຫຍ້ຳຫັ້ນນະ ມັນຊິຍິນດີເນາະ ຄັນວ່າໃຊ້ໄມ. ອັນນີ້ໃຊ້ໂທລະສັບທຳມະດາຊື່ໆ ແຕ່ວ່າຕໍ່ໜ້າໄປກໍອາດຈະມີໄມເນາະ ເພາະວ່າເຮົາຍັງບໍ່ທັນໄດ້ຊື້. ບໍ່ແມ່ນຫຍັງດອກ ງົບເຮົາຍັງບໍ່ທັນຮອດເທື່ອ. ເຮັດໄປກ່ອນເນາະ ມີງົບແລ້ວເຮົາຈັ່ງຊື້ມາ. ຝາກກົດຕິດຕາມແດ່ເນາະທຸກຄົນເນາະ ຝາກກົດໄລກົດແຊໃຫ້ແດ່ເນາະ ໃຜທີ່ວ່າເຂົ້າມາເບິ່ງ ເພາະວ່າຊ່ອງນີ້ກໍເປັນຊ່ອງທີ່ຫາກໍເລີ່ມເຮັດ ກໍຊ່ອງກໍເຮັດມາແຕ່ດົນແລ້ວແຫຼະ ແຕ່ວ່າບໍ່ຄ່ອຍເອົາອີ່ຫຍັງລົງ ແລ້ວກໍບໍ່ຄ່ອຍໄດ້ອັດອີ່ຫຍັງເນາະ. ທຸກຄົນທີ່ວ່າຢາກໃຫ້ເຮົາເຮັດຄລິບອີ່ຫຍັງເນາະ ກໍສາມາດຄອມເມັນມາບອກໄດ້ເນາະ. ຖ້າເຮົາເຮັດໄດ້ ເຮົາກໍຈະເຮັດຄລິບລົງ ຈະຢາກເຮັດລົງເລື້ອຍໆເລີຍເນາະ ຄັນມີຄົນເບິ່ງ.